ຮັດຄອກປ່ອຍສົມ ທຳອິດລະແມ່ນຄອກໂຕນີ້ເນາະ ຄອກໂຕນີ້ເຮັດຄອກ ເຮັດຄອກສົມເນາະ. ເຮົາມາເບິ່ງ ອັນນີ້ເຮົາລວກອອກເນາະ ໂຕນີ້ຄອກສົມ ຖືວ່າກວ້າງເຕີບ ຂະໜາດລະແມ່ນ 6 ຄູນ 3 ເນາະ 6 ຄູນ 3 ແມັດ. ບາດນີ້ແຫຼະເຮົາລວກອອກໃຫ້ກິນຫຍ້າ ບໍ່ໄຫວ ປ່ອຍອອກລະໝາຫຼາຍເນາະ ກັນໄວ້ ກັນດີກວ່າແກ້. ນີ້ ຊຸມນີ້ປາກອຍ ພໍ່ພັນລະແມ່ນນຳເຂົ້າ ໄກ່ນຳເຂົ້າມາຈາກສາມອຽວ. ແມ່ລະແມ່ນກອຍຂາວລຳພູນເນາະ ພໍ່ລະແມ່ນດຳເອດໂຊ ບວກແມ່ຫຼັກ.